ຕອນນີ້ມີນາຍັງຢູ່ສວນໝາກກ້ຽງຄືເກົ່າເນາະ ແຕ່ວ່າພາກັນຊິມໝາກກ້ຽງ ແລ້ວກໍມີຫຼາຍໆຄົນເນາະ ກຳລັງຊິມນຳກັນ. ດຽວມາເບິ່ງພະຍານວ່າແຊບຫຼືບໍ່ແຊບແທ້ ຊິເກີດຫຼືຊິດັບ ກະຂຶ້ນກັບຄລິບນີ້ແຫຼະເນາະ. ເປັນຈັ່ງໃດ ເປັນຈັ່ງໃດ? ສຳພາດ ສຳພາດແບບລອງໆກ່ອນວ່າຊິແຊບບໍ່? ອ່ະ ລອງໆ ກຳລັງ ກຳລັງ ກົກນີ້ເພິ່ນວ່າເປັນແນວໃດ? ຫວານທີ່ສຸດ. ຕ້ອງກິນແບບໃດ? ແມ່ນ ຕ້ອງກິນແບບໃດໝາກກ້ຽງນີ້? ແບບຖືກວິທີ ແບບແຊບໆເນາະ. ອ່ະ ລາວຊິສາທິດເລີຍ. ເອົາເລີຍຫວາ? ເອົາເລີຍ. ຕາຍ ບໍ່ຕາຍ ເອົາເລີຍ. ຊິເກີດຫຼືຊິດັບຂຶ້ນກັບຄລິບນີ້. ເອີ ເອົາເລີ່ມ ຊິເລີ່ມແລ້ວເດ້ນີ້. ໂອເຄ. ຮຶບ ໜຶ່ງ ສອງ ມີກອງເຊຍເນາະຕອນນີ້ເນາະ. ອື້ຫື ໂດນຍ້ອຍຊອກອີກ. ເລຍແຂນຊອກເລີຍ. ເປັນຈັ່ງໃດຄືວ່າຫຼັບຕາແບບວ່າຂະມິບຂະມິບຂະມິບແບບນັ້ນ? ເອົາອີກສອງໜ່ວຍຕູ້. ຢູ່ນີ້ແຫຼະ ຫວານ ບໍ່ ເພິ່ນໂຄສະນາຕອນນັ້ນ. ຫວານຢູ່. ຫວານຢູ່. ຫວານກວ່າຕອນ ຫວານຢູ່ນີ້ໝາຍຄວາມວ່າບໍ່ຫວານໄປແມ່ນບໍ່? ຫວານຢູ່. ຮະ ກໍຍົກໂປ້ໄດ້ໄໝ? ແນ່ ນີ້ເຈົ້າຂອງສວນເພິ່ນກຳລັງຕີວ່າ ຄັນຫວານແທ້ກໍຍົກໂປ້ນີ້ແໝ ເພິ່ນວ່າຊັ້ນເນາະ. ເປັນແບັກກຣາວໃຫ້. ເປັນຈັ່ງໃດ ເປັນຈັ່ງໃດ? ໝາກກ້ຽງເພິ່ນຫວານບໍ່? ຕົ້ນນີ້ຫວານກວ່າຕົ້ນອື່ນ. ຕົ້ນນີ້ຫວານກວ່າຕົ້ນອື່ນໆ. ແມ່ນ ຊັ້ນນ້ອງຂໍຊິມແດ່ ປິດໃຫ້ນ້ອງຊິມແດ່. ເອົາໆ ເຫຼືອ ໂອ້ ບໍ່ ບໍ່ ເອົາໝາກໃໝ່ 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 ເອົາໝາກໃໝ່ເນາະ. ເພິ່ນກຳລັງຊິປິດສົດໆໃຫ້ເລີຍຕອນນີ້ເນາະ ເພິ່ນກຳລັງຊິເກັບໃໝ່ໆສົດໆ. ເພິ່ນຊິເກັບ ໃສ່ ໃສ່ ໃສ່. ໂອ້ ເກັບໃໝ່ໆສົດໆເນາະ ໃໝ່ໆສົດໆເນາະ. ມືກ້ອງຈຳເປັນ ມືກ້ອງຈຳເປັນ. ມັນເນົ່າ ມັນກິນບໍ່ໄດ້ລະບໍ່ ເນາະ. ຕອນນີ້ກຳລັງຊິຊິມອີກໜ່ວຍໜຶ່ງເນາະ. ໝາກກ້ຽງເພິ່ນວ່າ ຕົ້ນນີ້ແຊບອີ່ຫຼີ ຫວານອີ່ຫຼີວ່າຊັ້ນ. ແຊບອີ່ຫຼີ ຫວານອີ່ຫຼີ. ທາງຫຼັງແບບວ່າໝາກກ້ຽງເພິ່ນກະດົກອີ່ຫຼີເນາະ. ແລ້ວເພິ່ນບອກອີກມາວ່າ ເປັນບໍ່ລະມັນ ເພິ່ນບອກອີກວ່າ ໝາກກ້ຽງເພິ່ນເນາະ ເປີດໃຫ້ຄົນເຂົ້າອັນຊົມ ແມ່ນເລີ່ມຕັ້ງແຕ່ເດືອນທັນວາ ຫາເດືອນມັງກອນນີ້ເອງເນາະ. ໂອ້ ໝົດແລ້ວອັນນີ້ນະ. ເຫຼືອແຕ່ໝາກເນົ່າ. ເບິດຍ້ອນ ເບິດຍ້ອນໝູເຮົາ. ກິນໄດ້ ກິນໄດ້ແລ້ວ. ຫວານ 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 ຫວານ. ຈັ່ງໃດວ່າມັນສຸກ ມັນເຫຼືອງ. ຊີມອີກ. ມັນກໍເຫຼືອງ ມັນກໍຫຼາຍ ເຈົ້າກໍໄດ້ ມັນເອີ້ນບອກເລີຍ. ໂອ້ ໂຕນີ້ສວຍເລີຍ. ໂອ້ຍ ຢ່າຢຽບ ຢ່າ ຢ່າຢຽບເດ້. ໝາກໜຶ່ງໝາກລະພັນ. ເອີ ຫວານສຸດນະ. ຫວານອີ່ຫຼີ. ຕົ້ນນີ້ຄ້າຍໆກວ່າໝູ່ ຫຼັງໆນີ້ກໍຄືກັນແຫຼະ. ມີວິທີປູກ ເພິ່ນວ່າແຕກຕ່າງຈາກຕົ້ນອື່ນບໍ່ພໍ່ຕູ້? ຫວານອີ່ຫຼີ. ບໍ່ແລ້ວ ສະແດງວ່າຕົ້ນ ນີ້ກະຄູເພິ່ນມາ ເພິ່ນກະແບບວ່າ ເປັນຈັ່ງໃດ ກາຣັນຕີເລີຍ ບັກກ້ຽງມື້ນີ້. ແຊບຫຼາຍ ຫວານເລີດ ແຊບເວີ. ທາງນີ້ກະແຊບບໍ່? ແຊບເວີນີ້ ເນາະ ມີແຕ່ຜູ້ກາຣັນຕີວ່າແຊບເນາະ. ສ່ວນເພິ່ນກະເຊີນຊວນເນາະ ວ່າມາຫຼິ້ນມາທ່ຽວເບິ່ງ ເສຍຄ່າບໍລິການກະບໍ່ແພງເນາະ ຄ່າເຂົ້າຊົມ ຫຼືວ່າຊິກິນຫຼືບໍ່ກິນກະແລ້ວແຕ່ເນາະ ເສຍຄ່າບໍລິການແມ່ນ ແຕ່ວ່າຕົ້ນໝາກກ້ຽງໂຕນັ້ນບໍ່ເປັນໝາກ ລອງໄປຖ່າຍເບິ່ງເນາະ. 25,000 ກີບເທົ່ານັ້ນເນາະ. ແລ້ວກະມີຕົ້ນທີ່ບໍ່ເປັນໝາກ ຕົ້ນໝາກກ້ຽງທີ່ບໍ່ເປັນໝາກນີ້ ຕົ້ນນີ້ນີ້ແມ່ນເຮົາໃຊ້ເວລາປູກໄດ້ຈັກປີແລ້ວ? ອັນນີ້ໄດ້ 5 ປີແລ້ວຕົວນີ້. ໂອ້ 5 ປີແລ້ວ. ແລ້ວຈັກປີທີ່ວ່າຈະສາມາດອອກຜົນແລ້ວປູກໄດ້? 8 ປີ. 8 ປີເນາະ. ໂອ້ ໝາກກ້ຽງນີ້ຖືວ່າປູກ 8 ປີ. ແລ້ວເຮົາການບໍ່ ຫຼືວ່າເຮົາປູກເບ້ຍນ້ອຍໆເລີຍ? ປູກເບ້ຍນ້ອຍໆເລີຍ. ປູກເບ້ຍນ້ອຍໆ ໃຊ້ເວລາ 8 ປີ. ໂອ້ ຖືວ່າໃຊ້ເວລາດົນພໍສົມຄວນເນາະ ສ່ຳກັບວ່າລ້ຽງລູກຜູ້ໜຶ່ງກັນເລີຍນະເນາະ. ເປັນຈັ່ງໃດກໍແລ້ວແຕ່ເນາະ ຄລິບນີ້ຄືຢູ່ສວນໝາກກ້ຽງ. ຄລິບໜ້າວ່າຊິໄປຢູ່ໃສກໍຢ່າລືມຕິດຕາມກັນແລ້ວກັນ. ບາຍບາຍ. ໂອ້ ໝາກກ້ຽງຫວານ.